ວິດີໂອນີ້ນຳພາໂດຍອາຈານ ປາວີ ສຸວັນນາວົງ ແລະ ນຳສະເໜີໂດຍ ທ້າວ ຟື ຈາງ ບົວເກົ້າ ສາຂາຄູຝຶກສາປີ 1 ທີ່ມະຫາວິທະຍາໄລແຫ່ງຊາດ. ຈຸດປະສົງຂອງເຮົາ ເພື່ອທຳຄວາມເຂົ້າໃຈກ່ຽວກັບການຕິດໄຟຟ້າບັນຈຸຂອງວັດຖຸ. ສະບາຍດີເນາະ, ມື້ນີ້ເຮົາຈະມາທຳວິທີການທົດລອງກ່ຽວກັບໄຟຟ້າບັນຈຸເນາະ. ເຮົາຈະມາທຳຄວາມເຂົ້າໃຈ ແລະ ຮຽນຮູ້ກ່ຽວກັບໄຟຟ້າບັນຈຸເນາະ. ອຸປະກອນທີ່ເຮົາມີຄື ທໍ່ປລາສຕິກກັບຜ້າໄໝເນາະ, ເພື່ອຕັດກໍເພື່ອຈະໃຫ້ເປັນຊຸ້ນນ້ອຍນີ້ເນາະ. ເວລາທີ່ວ່າເຮົາບໍ່ທັນເອົາອັນທໍ່ປລາສຕິກຕົວນີ້ຖູໃສ່ຜ້າໄໝຕົວນີ້ເນາະ, ຍ້ອນວ່າຢູ່ໃນທໍ່ປລາສຕິກຕົວນີ້ມັນປະກອບດ້ວຍອາຕອມຈຳນວນຫຼາຍເນາະ. ເວລາທີ່ເຮົາບໍ່ທັນຖູ ພວກອາຕອມຕົວນີ້ຢູ່ໃນທໍ່ປລາສຕິກຕົວນີ້ມັນຈະບໍ່ເຄື່ອນໄຫວ. ແລ້ວເວລາທີ່ວ່າເຮົາເອົາຜ້າໄໝຕົວນີ້ຖູໃສ່ທໍ່ປລາສຕິກຕົວນີ້ເນາະ, ມັນຈະເຮັດໃຫ້ຈຳນວນອາຕອມ ແລະ ເອເລັກຕຣອນຢູ່ໃນທໍ່ປລາສຕິກຕົວນີ້ມັນເຄື່ອນໄຫວ. ມັນຈະເກີດມີໄຟຟ້າບັນຈຸຕ່າງຊະນິດກັນເນາະ. ເວລາທີ່ວ່າເຮົາບໍ່ທັນຖູແລ້ວ ມັນຈະບໍ່ເຄື່ອນໄຫວ, ມັນຈະເຈົາໄຟຟ້າ. ເຮົາໄປແປະໃກ້ໆ ມັນກໍຈະບໍ່ຕິດເນາະ. ແຕ່ວ່າເວລາທີ່ວ່າເຮົາເອົາຜ້າໄໝຕົວນີ້ຖູໃສ່ທໍ່ປລາສຕິກຕົວນີ້ແລ້ວ ມັນຈະເຮັດໃຫ້ຈຳນວນເອເລັກຕຣອນກັບໂປຣຕອນຢູ່ໃນທໍ່ປລາສຕິກຕົວນີ້ມີການເຄື່ອນໄຫວ, ມັນຈະເກີດມີໄຟຟ້າບັນຈຸບວກລົບ, ແລ້ວເຮົາໄປໃກ້ມັນກໍຈະຍຸ, ຄັນວ່າຊະນິດດຽວກັນມັນກໍຈະຍຸກັນ, ແຕ່ວ່າຄັນວ່າຕ່າງຊະນິດກັນມັນຈະດູດກັນເນາະ. ເຮົາໄປເບິ່ງວ່າອັນເອເລັກຕຣອນກັບໂປຣຕອນມີຄ່າເທົ່າກັນເທົ່າໃດເນາະ. ເຮົາຈະໄປເບິ່ງຄ່າໄຟຟ້າບັນຈຸຂອງເອເລັກຕຣອນກັບໂປຣຕອນເນາະ. ຄຳວ່າເອເລັກຕຣອນເນາະ ເພິ່ນສັນຍະລັກດ້ວຍຕົວ E ນ້ອຍ ເອເລັກຕຣອນ. ມີໄຟຟ້າບັນຈຸລົບເນາະ ແລະ ໂປຣຕອນເນາະ ເພິ່ນສັນຍະລັກດ້ວຍຕົວ P ໄຟຟ້າບັນຈຸຂອງມັນແມ່ນບວກເນາະ ແລ້ວກັບເນີຕຣອນເນາະ ເນີຕຣອນຕົວນີ້ມີໄຟຟ້າບັນຈຸເຈົາໄຟຟ້າເນາະ. ຄັນວ່າເວລາທີ່ວ່າເຮົາບໍ່ທັນຖູເນາະ ເອົາຜ້າໄໝຕົວນັ້ນຖູໃສ່ທໍ່ປລາສຕິກເນາະ ຈຳນວນເອເລັກຕຣອນກັບໂປຣຕອນຢູ່ໃນທໍ່ປລາສຕິກຕົວນັ້ນມັນຈະບໍ່ເຄື່ອນໄຫວເນາະ, ມັນຈະຢູ່ໃນພາວະເຈົາ. ແລ້ວເວລາທີ່ວ່າເຮົາຖູແລ້ວມັນຈະມີການເຄື່ອນໄຫວ ກຳບວກກຳລົບເກີດຂຶ້ນເນາະ, ແລ້ວມັນຈະມີການດູດກັນຍຸກັນເນາະ. ເຮົາໄປເບິ່ງວິທີການທົດລອງເລີຍເນາະ. ບັດນີ້ເຮົາຈະມາທຳວິທີການທົດລອງເນາະ ວ່າເວລາທີ່ວ່າເຮົາເອົາຜ້າຕົວນີ້ຖູໃສ່ທໍ່ປລາສຕິກຕົວນີ້ເນາະ, ເວລາເຮົາເອົາໄປໃກ້ມັນຈະມີຫຍັງເກີດຂຶ້ນ, ເຮົາໄປເບິ່ງນຳກັນເລີຍເນາະ. ເຮົາຈະເຫັນວ່າເຈ້ຍຕົວນີ້ມັນມີການເຄື່ອນໄຫວຢູ່ນີ້ເນາະ, ແລ້ວເຮົາເອົາໄປໃກ້ມັນຈະເຄື່ອນໄຫວຢູ່ນີ້. ໄປໃກ້ມັນກໍຈະດູດເຈ້ຍຢູ່ນີ້ເນາະ, ມັນກໍຈະຕິດ. ເວລາທີ່ເຮົາເອົາໄປໃກ້ ມັນກໍຈະຕິດແນວນີ້ເນາະ. ຍ້ອນວ່າວັດຖຸຕົວນີ້ມີນ້ຳໜັກເບົາ ແລະ ມັນເປັນວັດຖຸທີ່ນ້ອຍ, ມັນຈະມີໄຟຟ້າບັນຈຸນ້ອຍກວ່າທໍ່ປລາສຕິກຕົວນີ້ເນາະ. ແລ້ວເວລາເຮົາເອົາໄປໃກ້ ມັນກໍຈະດູດຕິດກັບຕົວນີ້ເນາະ. ສຳລັບວິດີໂອນີ້ເນາະ ສາມາດນຳໄປໃຊ້ໃນການຮຽນການສອນ ຫຼືວ່າຢູ່ໃນໂຮງຮຽນມັດທະຍົມຕ່າງໆກໍໄດ້ເນາະ. ຖ້າວ່າໃຜຍັງບໍ່ເຂົ້າໃຈກ່ຽວກັບການທົດລອງນີ້ເນາະ ສາມາດໄປເບິ່ງຢູ່ໃນປຶ້ມຟີຊິກ 3 ມ.6 ໄດ້ເນາະ. ສຳລັບວິດີໂອນີ້ ຂ້າພະເຈົ້າຫວັງວ່າບໍ່ມີປະໂຫຍດຫຼາຍກໍໜ້ອຍເນາະ ແກ່ຜູ້ເບິ່ງເນາະ.